ໃນການກິນອາຫານ. ໂດຍ ສະບາຍດີ ແມ່ນລູກຊື່ນາງ ວິໄລພອນ ເດີ ເປັນນັກສຶກສາການແພດ ທີ່ຈົບຝຶກງານໃນຂະແໜງນີ້. ມື້ນີ້ລູກຈະມາຮຽນຕໍ່ກະເພາະໃຫ້ແມ່ເດີ ເພື່ອຈະໄດ້ໃຫ້ອາຫານໃຫ້ແມ່ ຫຼືວ່າໃຫ້ຢາທາງນີ້ໄດ້. ລູກຈະແຍ່ແມ່ນແຍ່ໃສ່ດັງ ຫຼືວ່າຜ່ານດັງຂອງແມ່. ຂໍໃຫ້ແມ່ໃຫ້ຄວາມຮ່ວມມືກັບລູກເພື່ອງ່າຍແກ່ການແຍ່ເດີ. ຈັດທ່ານອນໃຫ້ຄົນເຈັບນອນ ຫົວນີ້ຢູ່ປະມານ 45 ອົງສາ. ເຮົາຈະສັງເກດເບິ່ງບໍລິເວນຮູດັງວ່າມີຕິ່ງ ຫຼືວ່າມີສິ່ງກີດຂວາງທີ່ເຮົາບໍ່ສາມາດແຍ່ເຂົ້າໄປໄດ້. ແລ້ວເຮົາຈະເລືອກສາຍ ຫຼືວ່າຂະໜາດທີ່ເໝາະສົມ. ເຮົາຈະແທກສາຍ ໃນຕອນທີ່ແທກສາຍນີ້ແມ່ນແທກຈາກປີກດັງຫາຕິ່ງຫູເນາະ ແລ້ວຈາກຕິ່ງຫູຫາຕີບປີ. ແລ້ວເຮົາຈະທາເຈວໃສ່ບໍລິເວນສາຍ. ໃຫ້ຄົນເຈັບແຫງນໜ້າຂຶ້ນ. ຄົນເຈັບກືນບໍ່ໄດ້ ຫຼືວ່າຫຍື້ບໍ່ລົງ ແມ່ນເຮົາຈະຢຸດກ່ອນເນາະ ເພື່ອໃຫ້ກ້າມຊີ້ນມາຍໂຕ ແລ້ວເຮົາຈຶ່ງຄ່ອຍສອດເຂົ້າໄປອີກ ແລ້ວໃຫ້ຄົນເຈັບນີ້ຫາຍໃຈເຂົ້າເລິກໆ. ເມື່ອສາຍຢາງຜ່ານໄປຮອດຄໍຫອຍຂອງຄົນເຈັບແລ້ວ ຖ້າຫາກຄົນເຈັບມີອາການໄອ ຫຼືວ່າມີນ້ຳມູກ ແມ່ນເຮົາຈະຢຸດກ່ອນຈົນໃຫ້ອາການດີຂຶ້ນ. ຖ້າຮອດຄໍແລ້ວເນາະ ໃຫ້ຄົນເຈັບກືນ. ຫາກມີອາການກະວົນກະວາຍ ຫຼືວ່າກ່ຳແດ່ ແມ່ນເຮົາຈະດຶງອອກຄືນທັນທີ. ການທົດລອງນີ້ເນາະ ທົດລອງຈະມີຢູ່ສອງແບບ ກໍຄືແບບທຳອິດນີ້ຈະແມ່ນ